ໃນ MH Market ນີ້ເຮົາສາມາດຝາກ USDT ໄດ້ບໍ່? ໄດ້ເນາະ. ອັນນີ້ແມ່ນຈະແນະນຳວິທີການເອົາ USDT ຈາກ Binance ກ່ອນອື່ນໃຫ້ຄລິກທີ່ວ່າ Deposit ຈາກນັ້ນກະໃຫ້ເຮົາເລືອກຕົວແລກເນາະ ເປັນ USDT ເນາະ. ຊຶ່ງ USDT ຈະເປັນກະເປົາ BEP20 ປະເພດເປັນຄຣິບໂຕ ຕົວທີສອງ. ຕົວທີສາມ ເລືອກກະເປົາເລີຍ ຕົວໃດກໍໄດ້ ແຕ່ວ່າໃນຊຸດນີ້ຈະໃຊ້ເປັນ Ether C ເນາະ USDT. Confirm ເລືອກແລ້ວ Confirm ເນາະ. ຈາກນັ້ນກໍເລືອກຕົວ MT5 Standard ຂອງເຮົາເນາະ ວ່າຝາກໄປເຂົ້າຕົວໃດ. ອັນນີ້ກໍຈຳນວນທີ່ເຮົາຝາກໄປກໍ 200. ສ່ວນຄຳອະທິບາຍ ໃສ່ແນວໃດກໍໄດ້. ຈາກນັ້ນເຊັກຂໍ້ມູນໃຫ້ຄົບຖ້ວນແລ້ວກົດ Submit. ເມື່ອ Submit ແລ້ວກໍຈະມີຂໍ້ມູນຕ່າງໆໃຫ້ເຮົາອ່ານ ແລ້ວກໍກົດ Confirm ເພື່ອທຳການ ຈະໄດ້ເປັນບິນເນາະ ທີ່ເປັນເລກທີ່ກະເປົາເນາະ ຈຳນວນທີ່ເຮົາຝາກ. ຢ້ຳວ່າເຮົາປ້ອນເທົ່າໃດແມ່ນເຮົາໂອນເທົ່ານັ້ນ ຈະດີທີ່ສຸດ ຕາມບິນເລີຍເນາະ. ຫຼັງຈາກທີ່ເຮົາ copy ໄດ້ເລກທີ່ກະເປົາແລ້ວ ກໍເຂົ້າ Binance ຂອງເຮົາປົກກະຕິເນາະ. ກະຢູ່ໃນນີ້ກໍປົກກະຕິເລີຍເນາະ ສາມາດທີ່ຈະໄປເມນູໃດກໍໄດ້ເນາະ ທີ່ມີຄຳວ່າ Send ເນາະ ຫຼືວ່າມີຄຳວ່າ Withdraw ຄືຂ້ອຍຈະຄລິກບ່ອນນີ້ເນາະ ເຂົ້າຄຳ Send ແລ້ວກໍກົດ Send ອີກບາດໜຶ່ງ ຊຶ່ງວ່າເຮົາໃຊ້ເປັນ On Chain Withdraw. ຫຼັງຈາກນັ້ນກໍວາງເລກທີ່ກະເປົາທີ່ເຮົາທຳການ copy ໃນເບື້ອງຮັບຂອງ MH Market ເມື່ອກີ້ນີ້ເນາະ. ຈາກນັ້ນກໍເລືອກ Chain ເປັນ BEP20 ປ້ອນຈຳນວນທີ່ເຮົາຕ້ອງການ ກໍຄືຕົວເມື່ອກີ້ນີ້ເນາະ ເຮົາບອກວ່າຊິຝາກ 200. ຫຼັງຈາກນັ້ນກົດ Confirm ປຶບ ມັນກໍຈະແລ່ນມາຫາໃນສ່ວນຂອງແອັບ ແລ້ວກໍຄືລະຫັດ Authenticator ຫຼືວ່າລະຫັດຄວາມປອດໄພຂອງເຮົາ ໃຫ້ copy key ຕົວຂອງເຮົາຫັ້ນມາວາງໃສ່. ອັນນີ້ກໍປົກກະຕິເລີຍເນາະ ຄືກັບທຸກຄົນຖອນປົກກະຕິເນາະ. ຫຼັງຈາກທີ່ເຮົາໂອນໄປແລ້ວເນາະ ໃຫ້ເຮົາລໍແປັບໜຶ່ງ. ເບື້ອງນີ້ກະມີການແຈ້ງເຕືອນວ່າມີການຝາກເຂົ້າມາ 200 ແຕ່ຍັງບໍ່ທັນໄດ້ສຳເລັດເທື່ອເນາະ. ຖ້າສຳເລັດຈະຂຶ້ນເປັນເຄື່ອງໝາຍຕິກເດີທຸກຄົນເດີ. ຄືຕອນນີ້ຍັງບໍ່ທັນໄດ້ເຂົ້າເທື່ອເນາະ ຍັງ pending ຢູ່. ດຽວເຮົາລໍຖ້າປະມານ 3 ຫາ 5 ນາທີ ກໍຈະມີ USDT ເຂົ້າມາໃນພອດຂອງເຮົາ. ຕອນນີ້ຍັງບໍ່ທັນໄດ້ມີ ເປັນສູນຈຸດປາຍ. ຕອນນີ້ນີ້ເຂົ້າມາເປັນທີ່ຮຽບຮ້ອຍແລ້ວນະ.